ມາ ມື້ນີ້ກະອາກາດເປັນສີລົມໆ ໜາວໆ ພີ່ນ້ອງເອີຍ ບຶດລົມບຶດໜາວບຶດຮ້ອນ. ໂອ້ຍ ບັນຍາກາດນີ້ກະໄດ້ ອາກາດນີ້ກະເປັນໄດວະ ໜາວແບບນີ້ ຄົນບໍ່ອາບກະຢ່າມັນດອກ ອາບແຕ່ໄກ່ກະພໍ. ອັນໝາມັກອັນນີ້ກະໄດ້ ເສດນ້ຳໄກ່ໄດ້ຢາ ຄົນບໍ່ອາບກະຢ່າມັນ ພີ່ນ້ອງເອີຍ ນະ. ມື້ນີ້ຮະ ມື້ນີ້ກະເປັນມື້ໜຶ່ງມື້ວ່າງແນວໜຶ່ງ ອາບນ້ຳໃຫ້ໄກ່ມື້ນີ້ ໄກ່ບໍ່ໄດ້ອາບນ້ຳ ເພາະຈະລົງວຽກ. ແຕ່ວ່າກະຄືໝູ່ເພື່ອນທາງເຟສກະຫຼາຍຄົນເນາະ FC ແດ່ກະຝາກມາຖາມ ຖາມຂ້າພະເຈົ້ານີ້ນະວ່າ ເຫັນແຕ່ລົງຄລິບຄູ່ມື້ ຄູ່ມື້ວ່າ ຄລິບນັ້ນຄລິບນີ້ ຄລິບຢູ່ສວນ ຄລິບງົວ ຄລິບຄວາຍ ຄລິບແບ້ ຄລິບອັນນັ້ນເນາະ ສ້າງ ທີ່ວ່າເຮົາສ້າງຄລິບຫັ້ນນະ FC ເພິ່ນບໍ່ເຂົ້າໃຈ ເພິ່ນຝາກມາຖາມຫຼາຍຄົນເດ້ພີ່ນ້ອງ. ເພິ່ນວ່າບໍ່ໄດ້ມີວຽກມີງານ ບໍ່ໄດ້ໄປລາໄປການບໍ່ວ່າຊັ້ນ ເພິ່ນຖາມ ເພິ່ນບໍ່ເຂົ້າໃຈເນາະ. ໂອ້ຍ ກະຄືຄົນສ້າງຄລິບເນາະ ເຮົາສ້າງຄລິບ ສ້າງຄລິບລຽວ ຫຼິ້ນຄລິບລຽວນີ້ແຫຼະ ກະເລື່ອງເວລາເນາະພີ່ນ້ອງ ເວລາວ່າມີບໍ່ ມັນກະບໍ່ມີຫັ້ນແຫຼະ ແຕ່ວ່າເຮົາກະຊອກໂອກາດເອົາເນາະ ໃນມື້ໜຶ່ງ ເຮົາກະຖ່າຍຄລິບໄວ້ ຄລິບໄວ້ ຄລິບໃສ່ທ້ອນໂຮມໃນໂທລະສັບຫັ້ນແຫຼະໄວ້ ທ້ອນໄວ້ ທ້ອນໄວ້ ເພາະວ່າຄືເຮົາສ້າງຄລິບນີ້ ເພິ່ນໃຫ້ມື້ລະຄລິບ ຫຼາຍກວ່າຫັ້ນກະແຮ່ງເປັນການດີ ເອົາຄລິບລົງເຟສຫັ້ນນະ ຖ່າຍຄລິບລົງຄລິບລຽວຫັ້ນນະ ຢ່າງໜ້ອຍບໍ່ໃຫ້ ມື້ໜຶ່ງບໍ່ໃຫ້ຕ່ຳກວ່າຄລິບໜຶ່ງ ຫຼືເປັນຮູບກະໄດ້ ເປັນສະຕໍຣີກະໄດ້ເດ້ພີ່ນ້ອງ. ແຕ່ບາງຄົນ ຫຼືວ່າ FC ຂ້າພະເຈົ້າເນາະ ບ້ານສວນແດນດອຍ ເພິ່ນບໍ່ເຂົ້າໃຈ ບໍ່ໄປການບໍ່ວ່າຊັ້ນ ເພິ່ນຢາກຖາມ ເພິ່ນຢາກຮູ້ ເລື່ອງໄປການກະໄປຄູ່ມື້ຫັ້ນແຫຼະພີ່ນ້ອງ. ແຕ່ວ່າຄືເຮົາສ້າງຄລິບ ເຮົາຫຼິ້ນຄລິບນີ້ ເຮົາກະຕ້ອງໄດ້ຖ່າຍໄວ້ນະ ຖ່າຍໃນໂທລະສັບຫັ້ນແຫຼະ ມື້ໜຶ່ງເຮົາຈະຖ່າຍໄວ້ ໂຮມໄວ້ ເປັນຫົກຄລິບ ເຈັດຄລິບ ເປັນວິດີໂອໄວ້ເນາະ. ແຕ່ວ່າມື້ໃດເຮົາບໍ່ມີເວລາ ເຮົາກະເອົາຄລິບທີ່ວ່າເຮົາຖ່າຍໄວ້ແລ້ວລົງ ໂພສລົງໄດ໋. ບາງຄົນເຫັນເຮົາໄປສວນບໍ່ ບໍ່ໄດ້ໄປການບໍ່ນໍ ຄືມີເວລາ ຄືມີເວລາຫຼາຍແທ້ ຖ່າຍຂອກຖ່າຍຄລິບລົງຄູ່ມື້ ຄູ່ມື້ເພິ່ນນະ ອ້າຍນ້ອງເພິ່ນບໍ່ເຂົ້າໃຈຫັ້ນນະ. ຫາກແຕ່ວ່າ ຄືແບບມັນຂຶ້ນກັບ IQ ເຮົາ ສະໝອງເຮົາພີ້ແຫຼະ ແນວໃດເຮົາຈະໄດ້ຄລິບໄວ້ ເຮົາກະຕ້ອງຖ່າຍໄວ້ ຖ່າຍເກັບໄວ້ ໂຮມໄວ້ ແຕ່ເຮົາຕ້ອງໄດ້ເອົາລົງແຕ່ລະມື້ເດ້ພີ່ນ້ອງເດີ ເຂົ້າໃຈກັນແນວນັ້ນຫັ້ນແຫຼະ. ຜູ້ຄົນທີ່ບໍ່ເຂົ້າໃຈເນາະ ຈັ່ງໃດກະຢ່າ ກະກົດໄລ້ກົດແຊໃຫ້ແດ່ເດີ ກົດເປັນແຮງອົກແຮງໃຈໃຫ້ກັນແດ່ ຊ່ວຍກັນແດ່ພີ່ນ້ອງ. ຕິດຕາມ ເພື່ອເອົາເງິນໃນອາກາດຫັ້ນແຫຼະ. ເຫັນແລ້ວບໍ່ເງິນໃນອາກາດນະ? ຖ້າຜູ້ໃດຍັງບໍ່ເຫັນກະເຮັດຄືຂ້າພະເຈົ້ານີ້ເດີ ເຮັດໄປເລື້ອຍໆ ພີ່ນ້ອງເອີຍ ເຮັດຈົນກວ່າຊິເຫັນເງິນໃນອາກາດພຸ້ນແຫຼະ. ອາບນ້ຳໄກ່ມື້ນີ້ນະ ເມຍມາແລ້ວ ເມຍຊິຮ້າຍແລ້ວ ເສຍນ້ຳໄກ່. ພໍເທົ່ານີ້ລະພີ່ນ້ອງ ໂອກາດໜ້າ.